ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ FC ຝັ່ງລາວ ຝັ່ງໄທ ຕ່າງປະເທດ ພີ່ນ້ອງເອີຍ. ມື້ນີ້ບ່າວຄຳພັງຄືຊິມາເລາະເບິ່ງທົ່ງໄຮ່ທົ່ງນາຄືເກົ່າເນາະ ເບິ່ງຍາມໃດວ່າເຂົ້າເຮົາວ່າຊິໄດ້ຊ່ຳຮອດໃສແລ້ວເນາະ. ເຂົ້າກໍບໍ່ຢາກງາມປານໃດ ໄຮ່ແຖວນີ້ບໍ່ຢາກຄັກປານໃດ. ມື້ນີ້ວັນທີ 28 ເດີ ເດືອນ 7 ປີ 2026 ພີ່ນ້ອງ. ຢ່າລືມຝາກກົດໄລກົດແຊຕິດຕາມໄປນຳເນາະ. ຖ້າຜູ້ໃດເບິ່ງແລ້ວກໍຂໍໃຫ້ລ່ຳລວຍເດີ ສຸຂະພາບເຂັ້ມແຂງ ອາຍຸໝັ້ນຍືນໝັ້ນຍືນເນາະ. ເຮັດສິ່ງໃດຂໍໃຫ້ໄດ້ ເຮັດສິ່ງໃດຂໍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ຖ້າຜູ້ໃດກົດໄລກົດແຊ ຂໍໃຫ້ຖືກເລກຖືກຫວຍເນາະພີ່ນ້ອງເນາະ. ເອົາໄປເບິ່ງນຳກັນເລີຍພີ່ນ້ອງ ໄປ ໄປນຳກັນເລີຍ. ນີ້ ຕອນນີ້ເຮົາກໍຢູ່ໄຮ່ຢູ່ນາເຮົາຄືເກົ່າພີ່ນ້ອງ. ມື້ນີ້ກໍມື້ວັນທີ 28 ເນາະ ຝົນຕົກແດ່ຍຸຍໆ ຝົນກຳລັງຊິຕົກເລີຍ. ຈັກໜ້ອຍເຮົາກໍຊິໄດ້ພາກັນເລາະໆເບິ່ງແຖວນັ້ນກໍເປັນຈັ່ງໃດ. ແຖວມື້ນີ້ນີ້ຢູ່ໃສແດ່ ຝົນຕົກເນາະ ວັນທີ 28 ນີ້ຕົກຄືກັນບໍ່ ແຕ່ລະບ້ານແຕ່ລະຄົນແຕ່ລະທ້ອງຖິ່ນ. ຢູ່ເຮົາ ບ້ານເຮົານີ້ ບ້ານນາພັງກົກ ເມືອງພັງທອງນີ້ ດົງເຫັນນີ້ຖືວ່າຝົນຕົກເດີມື້ນີ້ເດີ. ຝົນຕົກແຕ່ມື້ວານນີ້ພຸ້ນ ຕົກແຮງໆເລີຍ. ຕອນນີ້ເຮົາກໍຢູ່ ໄປເບິ່ງນຳກັນພີ່ນ້ອງ. ມື້ນີ້ເຮົາກໍມາເລາະເບິ່ງນ້ຳເຮົາວ່າ ຢ້ານມີໄຮ່ນາເຮົາເນາະ ຢ້ານນ້ຳເຈາະຄັນນາເຮົາ. ໄປເບິ່ງນຳກັນ. ສ່ວນຫຼາຍກໍໄຮ່ຕົວນີ້ແຫຼະ ນາເຮົາ ສ່ວນຫຼາຍນ້ຳມັນມັກເຈາະໄຮ່ຕົວນາຕົວນີ້. ສະບາຍດີໝົດສູ່ຄູ່ສູ່ຄົນເດີ. ຢ່າລືມຝາກກົດໄລກົດແຊຕິດຕາມໄປນຳເດີ. ມາເບິ່ງຄລິບບ່າວຄຳພັງເນາະພີ່ນ້ອງເນາະ. ທາງນີ້ນີ້ ທາງນີ້ນີ້ຂາວດຳເດີ ຫາດຳເອົາທາງນີ້ນະ ດຳ. ອັນນີ້ນະເຂົາຢອດທາງເທິງ ເຂົາຢອດສາມໄຮ່ສີ່ໄຮ່ນີ້ແຫຼະ ເຮົາຢອດ ເຮົາຢອດຊ່ວງນັ້ນ ຕິເຂົາຢອດເດີຕົວນີ້. ເປັນຈັ່ງໃດເຂົາຢອດກໍງາມຢູ່ໄດ໋ພີ່ນ້ອງເອີຍ. ບໍ່ເຄີຍຢອດເນາະ ປີນີ້ໃຫ້ລອງຢອດເບິ່ງເທື່ອນີ້. ປີໜ້າບາງທີເຮົາຈະໄດ້ຢອດແຖວພຸ້ນ ໄຮ່ຫຼຸບພຸ້ນ ໄຮ່ໃຫຍ່ພຸ້ນ. ໜ້າມືດໜ້າຄຶ້ມມື້ນີ້ ຝົນຊິຕົກຊິເງົາໆ. ນີ້ຄືເຈົ້າຂອງນ້ຳເຮົາຂຸດໃໝ່. ເຈົ້າຂອງນ້ຳນີ້ແມ່ນເຈົ້າຂອງນ້ຳທີ່ວ່າເຮົາຂຸດບໍ່ໃຫ້ລົງໃສ່ໄຮ່ນາເຮົາ. ແຕ່ລະປີເຮົາບໍ່ໄດ້ຂຸດ ເຮົາກໍຂຸດປີນີ້. ນ້ຳກໍໄຫຼຄັກອີ່ຫຼີພຸ້ນ ນ້ຳເຈົ້າຂອງນ້ຳ. ຝົນຕົກແຮງມື້ວານນີ້ ນ້ຳລົ້ນແຖວໄຮ່ນາ ແຖວຄັນນີ້. ບ່ອນນີ້ເຮົາປານສອງເທື່ອເລີຍ. ເທື່ອທີໜຶ່ງເຮົາເອົາລົດ ເທື່ອທີສອງເອົາຄົນ ບໍ່ຢູ່ ບໍ່ຮູ້ວ່າຊິເຮັດຈັ່ງໃດ. ເພງວ່າບໍ່ຄ່ອຍ ບໍ່ຮູ້ວ່າຊິເຮັດຈັ່ງໃດນະ ເພງອັນນັ້ນລາວເດ້. ເຈົ້າເຄີຍໄດ້ຍິນນະ ໄອ້ພາຍຮ້ອງນະ ນີ້ຜູ້ໃດຮ້ອງ ບໍ່ຈັກຊື່ນັກຮ້ອງ. ສະບາຍດີພີ່ນ້ອງໝົດສຸຄູ່ສຸຄົນເດີ FC ໝົດສຸຄູ່ສຸຄົນ. ຕອນນີ້ກໍຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍ. ເຂົ້າກໍເປັນພະຍາດໝົດ ແດງໝົດເຂົ້າແຖວນີ້. ເປັນຈັ່ງໃດເດ້ເນາະ ເຂົ້ານີ້ຄືເປັນແບບນີ້ເນາະ ຄືເຫັນແດງຄືຢູ່. ເປັນຈັ່ງໃດພີ່ນ້ອງ ແຕ່ລະທ້ອງຖິ່ນແຕ່ລະບ່ອນເປັນຈັ່ງໃດ ເຂົ້າເຈົ້າງາມ ຫຼືວ່າຈັ່ງໃດ? ເຂົ້າຂ້ອຍຄືແດງແທ້ ແດງອີ່ຫຼີເນາະປີນີ້ ເຂົ້າບໍ່ງາມ. ໂອ້ ຫຼຸບໂຕນີ້ພີ່ນ້ອງເອີຍ. ລະເບິ່ງປານຄັນ ທຳໄຮ່ທຳນາເຮົາ.